ຫົກແຜ່ນ. ລວມທັງຕົວນີ້ບໍ່? ແມ່ນ ລວມທັງຕົວນີ້ເລີຍ. ຫົກແຜ່ນໜຶ່ງນະ. ຕົວນີ້ມີແຕ່ລາຍສອງແຜ່ນເລີຍ ແຜ່ນເຄິ່ງ. ໂອ້ ແຕ່ຊື້ລາຍສອງແຜ່ນເລີຍ ມັນ ເພາະວ່າເຮົາມາຕັດເລີຍເນາະ. ແມ່ນ. ອໍ ອໍ ຊື້ແຜ່ນເຄິ່ງ ໃຜຈະຂາຍເຄິ່ງເນາະ. ແມ່ນ ຊື້ສອງແຜ່ນເລີຍ ໂອ້ຍ ລາຍເປັນຫົກ. ແມ່ນໆໆ ທຳມະດາກໍເຫຼືອຢູ່ແລ້ວ ສອງແຜ່ນກໍຢ່າໄປ. ກໍໄດ້ຕັດເຄິ່ງມາ. ແຈ້ງນຳທີມງານວ່າ ຄັນວ່າເຂົາບໍ່ໄດ້ມາສົ່ງດອກ ລຳຫົກແຜ່ນເນາະ ນ້ຳມັນນ້ຳໝອກກໍໃຫ້ ແມ່ນໆ ໃຫ້ຕັດເຄິ່ງເລີຍ ໃຫ້ຕັດເຄິ່ງ ໃຫ້ໃສ່ລົດທີມງານເອົາ. ແມ່ນໆ ເອົາແນວນັ້ນບໍ່? ແມ່ນ ເຮົາກໍຕໍ່ ເອົາເອງເນາະ. ແມ່ນ ເຮົາຕໍ່ເອງ. ເຂົາວ່າມັນຍາກຫັ້ນນະເນາະ ຢ້ານວ່າອັນທາງ ຖ້າເຂົາພໍແຮງ ເວລາ ໄດ້ເວລາເຂົາມາສົ່ງໃໝ່ ຈັ່ງເຂົາມາ ເອົາມາເລີຍ. ອໍ ມີແຕ່ຫົກແຜ່ນ ໃຜຊິມາສົ່ງໃຫ້ເຮົາເນາະ. ນັ້ນວ່າ ເນາະພີ່ນ້ອງ ບາດນີ້ຫຼັງຈາກມາແຕ່ເຮືອນນ້ອງໄຊ ຂຶ້ນເຮືອນເພິ່ນເມື່ອກີ້ນີ້ເນາະ ບາດນີ້ກໍເຂົ້າມາຫາທາງນ້ອງນ້ຳເຊກ່ອນພີ່ນ້ອງເອີຍເນາະ. ເພິ່ນມຸງໄປຮອດໃສແລ້ວ ເຮືອນຊານເພິ່ນເນາະພີ່ນ້ອງ ກໍຊິເຂົ້າມາອັບເດດເຮືອນຊານບ້ານຊ່ອງເພິ່ນນີ້ແຫຼະ ນ້ອງນ້ຳເຊພີ່ນ້ອງເອີຍເນາະ. ໄປຊະພີ່ນ້ອງ ບໍ່ວ່າໄລຍະຫ່າງ ເຂົ້າໄປຫາເພິ່ນກັນເລີຍພີ່ນ້ອງເອີຍເນາະ. ນີ້ແຫຼະ ຕໍ່ ຫຼັງຈາກກິນເຂົ້າກິນນ້ຳເຮືອນນ້ອງໄຊເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ຕໍ່ ເພິ່ນກໍຈັດເຕັມລະບົບເລີຍ ເຮືອນນ້ອງໄຊກໍໄດ້ ຊຸດໃຫຍ່ອະລັງການວ່າຊັ້ນຊະ. ກໍຫຼາຍຜູ້ຫຼາຍຄົນມາ ບໍ່ວ່າຊິເປັນນ້ອງປູນາ ນ້ອງແພນເນາະ ແລ້ວກໍນ້ອງນ້ຳນີ້ແຫຼະ ເພິ່ນກໍໄປຮ່ວມງານຄືກັນພີ່ນ້ອງເອີຍເນາະ. ເລີຍ ສະບາຍດີຊ່າງເດີ. ໂອ້ໂຫ ມຸງແລ້ວຮຽບຮ້ອຍ ຂ້າງໜຶ່ງເນາະ ຂ້າງນີ້ພີ່ນ້ອງເອີຍ ມຸງແລ້ວບາດນີ້. ອໍ ເລີ່ມແລ້ວ ເລີ່ມແລ້ວພີ່ນ້ອງເອີຍ. ມື້ນີ້ກໍໄຄແດ່ ຍັງບໍ່ແດດກ້າແຮງເນາະ ແດດກໍໄຄຢູ່ດອກ ແຕ່ກໍມຸງແລ້ວຮຽບຮ້ອຍແລ້ວ. ແລ້ວແຕ່ມື້ໃດນີ້ ຂ້າງນີ້ ມື້ເຊົ້າຫຼືວານນີ້ນີ້? ມື້ເຊົ້ານີ້ເນາະ. ອໍ ໃສ່ປັນລົມ. ໂອ້ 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 ໃສ່ປັນລົມ ແຕ່ວ່າໂຄງສ້າງໂຄງຮ່າງນີ້ແລ້ວຮຽບຮ້ອຍເບິດເນາະ. ຄັນຫ້ອງຄັນແຮງກໍແລ້ວລະບໍ່? ຍັງທັງນັ້ນ. ອໍ ຍັງທັງນັ້ນເນາະ. ໂອ້ ແມ່ນໆ ແມ່ນແລ້ວ ແມ່ນແລ້ວ. ຄັນໄດ້ເປັນຜູ້ ຄັນໝົດແລ້ວ. ຍັງບໍ່ໄດ້ບໍ່ ເປັນຜູ້? ໂອ້ ໂດຍ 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 ຍັງອັນນັ້ນຍັງຫຼາຍຢູ່ເນາະ. ຍັງຫຼາຍຢູ່ ຍັງຫົກແຜ່ນ. ຍັງຫົກແຜ່ນເນາະ. ໂດຍ ໂດຍ ຫົກແຜ່ນ. ລວມທັງຕົວນີ້ບໍ່? ແມ່ນ ລວມທັງຕົວນີ້ເລີຍ. ຫົກແຜ່ນໜຶ່ງນະ. ຕົວນີ້ມີແຕ່ລາຍສອງແຜ່ນເລີຍ ແຜ່ນເຄິ່ງ. ໂອ້ ແຕ່ຊື້ລາຍສອງແຜ່ນເລີຍ ມັນ ເພາະວ່າເຮົາມາຕັດເລີຍເນາະ. ແມ່ນ. ອໍ ຊື້ແຜ່ນເຄິ່ງ ໃຜຈະຂາຍເຄິ່ງເນາະ. ຊື້ສອງແຜ່ນເລີຍ ໂອ້ຍ ລາຍເປັນຫົກ. ແມ່ນໆ ທຳມະດາກໍເຫຼືອຢູ່ແລ້ວ ສອງແຜ່ນກໍຢ່າໄປ. ກໍໄດ້ຕັດເຄິ່ງມາ. ນັ້ນເຮົາແຈ້ງນຳທີມງານວ່າ ຄັນວ່າເຂົາບໍ່ໄດ້ມາສົ່ງດອກ ລຳຫົກແຜ່ນເນາະ ນ້ຳມັນນ້ຳໝອກກໍໃຫ້ ແມ່ນໆ ໃຫ້ຕັດເຄິ່ງເລີຍ ໃຫ້ຕັດເຄິ່ງ ໃຫ້ໃສ່ລົດທີມງານເອົາ. ແມ່ນໆ ເອົາແນວນັ້ນບໍ່? ແມ່ນ ເຮົາກໍຕໍ່ ເອົາເອງເນາະ. ແມ່ນ ເຮົາຕໍ່ເອງ. ເຂົາວ່າມັນຍາກຫັ້ນນະເນາະ ຢ້ານວ່າອັນທາງ ຖ້າເຂົາພໍແຮງ ເວລາ ໄດ້ເວລາເຂົາມາສົ່ງໃໝ່ ຈັ່ງເຂົາມາ ເອົາມາເລີຍ. ອໍ ມີແຕ່ຫົກແຜ່ນ ໃຜຊິມາສົ່ງໃຫ້ເຮົາເນາະ. ນັ້ນວ່າຕັດເຄິ່ງໂລດນະ ແຈ້ງທີມງານວ່າຕັດເຄິ່ງເລີຍ. ເພາະວ່າທາງທີມງານກໍຍັງຍາກຢູ່ ເພາະວ່າອັນຂຶ້ນເຮືອນນ້ອງໄຊມື້ເຊົ້ານີ້. ບໍ່ຍາກເນາະ ມີແຕ່ວ່າ ມື້ໜ້າພຸ້ນ ມື້ໜ້າ ມື້ໃນເນາະ ບໍ່ເປັນຫຍັງ. ແມ່ນ ແຕ່ແຈ້ງໄວ້. ແມ່ນແຫຼະ ແມ່ນແຫຼະ ໂດຍ ໂດຍ. ກິນເຂົ້າກິນນ້ຳແລ້ວບໍ່ຊ່າງ? ຍັງ ຍັງ ມຸງແລ້ວແຜ່ນຕົວນີ້ກ່ອນ ຈຶ່ງກິນເຂົ້າ. ໂອເຄ ໂອເຄ ພີ່ນ້ອງເອີຍ. ໝູ່ຜູ້ໜຶ່ງກໍຄາວຽກມື້ນີ້. ຄາວຽກເຮົາ. ແມ່ນ ເພິ່ນເປັນນາຍບ້ານເດ້. ໂອ້ ເຮົາຢາກສ້າງຄອບສ້າງຄົວ ແລ້ວເພິ່ນກໍຍາດເວລາ ຂອບອ້າຍວ່າຂ້ອຍຄາວຽກເດີ. ບໍ່ເປັນຫຍັງ ບໍ່ເປັນຫຍັງ. ຂາດໜຶ່ງຂາດສອງກໍໄດ້ ຕ້ອງມີໝູ່ມາເຮັດ. ໂດຍ ແຕ່ວ່າຊິແຈ້ງທີມງານມື້ວັນທິດກັບວັນຈັນແຫຼະ ອ້າຍຂໍຂາດເດ້ ຂໍພັກໜ້ອຍໜຶ່ງ. ຂໍພັກແບບວຽກຈຳເປັນ. ອໍ ຫຼານສາວເອົາຜົວ. ໂອ້ ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ນັ້ນວ່າຊິແຈ້ງທີມງານ. ໂດຍ ໂດຍ ແຈ້ງທຸກຄົນຫັ້ນແຫຼະ. ແມ່ນ ແຈ້ງທີມງານ ຂໍພັກແດ່ສອງມື້. ແມ່ນໆ ແຕ່ລະຄົນກໍຕ້ອງມີແບບວຽກຈຳເປັນຫັ້ນແຫຼະເນາະ. ແມ່ນ ວຽກຈຳເປັນ. ແຕ່ທີມງານເອງກໍຍັງມີວຽກຈຳເປັນຄືກັນ. ແມ່ນ ບາງງານກໍໄດ້ ງານດອງບ່ອນອື່ນ ໝູ່ຄູ່ໄປບອກ ມີແຕ່ພາກໄວ້ພາກໃຫ້. ໄປຊ່ອຍເຂົາ ມີແຕ່ພາກນຳໝູ່ນຳຄູ່ ຂ້ອຍຄາວຽກຕົວນີ້ແຫຼະ. ນີ້ວຽກຈຳເປັນແທ້ໆ ປະບໍ່ໄດ້. ແມ່ນ ຈຳເປັນຕ້ອງໂດຍຕົວເອງເນາະ. ໂດຍຕົວເອງເລີຍຕົວນີ້. ເຂົາວ່າບ້ານອື່ນຍັງວ່າຝາກໄປເນາະ. ຝາກໄດ້ ຝາກດອງຄົນອື່ນລະຝາກໄດ້ ແຕ່ວ່າດອງມັນຄົນໃກ້ຄຽງລະບໍ່ໄດ້ເນາະ. ບັດເຊີນບັດຊອກ ມີແຕ່ຝາກໃຫ້ເຂົາ. ມື້ເຊົ້ານີ້ຢູ່ບ້ານແກງນັ້ນກໍກາຍດ່ານກໍຝາກເອົາ. ແມ່ນ ຢູ່ໃນທີມງານນີ້ກໍບໍ່ວ່າກັນເນາະ. ຖ້າຜູ້ໃດຍາກກໍປະໄປ. ແຕ່ລະຄົນກໍຕ້ອງມີວຽກໃຜລາວຫັ້ນແຫຼະເນາະ. ກໍບໍ່ວ່າກັນພີ່ນ້ອງເນາະ. ນີ້ແຫຼະເຮົາກໍໄດ້ ລະຫຼຸດມາດອຍເນາະ ຫຼຸດມາດອຍຫັ້ນ ລະຫຼຸດລີໆເລີຍເດ້. ຂຶ້ນໄປເບິ່ງເຮືອນກໍມາເບິ່ງທາງແມ່ເພິ່ນເຮັດຫຍັງເດ້. ສະບາຍດີເດີແມ່ເດີ. ສະບາຍດີ. ເຮັດພຽງອັນນີ້? ເຂົ້າຂົ້ວ. ຂົ້ວເຂົ້າຂົ້ວ. ໂດຍ ຊິເຮັດຫຍັງກິນ? ເຮັດອາຫານພວກຊ້າງຫັ້ນແຫຼະ. ອໍ ເຮັດໃຫ້ອັນອາຫານໃຫ້ຊ້າງກິນເນາະ. ໂດຍ. ອໍ ໂຕພຽງນະ ໃຜໄດ້ກະປອມມານະ ເຮັດກະດອກກະດອກຢູ່ຫັ້ນ. ຮະ? ລູກຫາ. ລູກໄປຫາບໍ່? ໂດຍ. ໄປຍິງຫຼືໄປອັນຄ້ອງຫັ້ນນະຮະ? ຄ້ອງເອົາເນາະ. ໂອ້ ກະປອມພີ່ນ້ອງເອີຍ. ໂອ້ ໄດ້ພໍກ້ອຍຢູ່ເນາະນີ້ ໄດ້ຢູ່ເດ້ ກ້ອຍໄດ້ຢູ່ເດ້ ຊ່ຳນີ້ກໍໄດ້ ໜຶ່ງ ສອງ ສາມ ສີ່ ຫ້າ ຫ້າໂຕ ສີ່ຫ້າໂຕ ກໍໄດ້ຈັກ 10 ໂຕນີ້ ພໍດີກ້ອຍເລີຍພີ່ນ້ອງເອີຍ. ເຂົາໄປຕໍ່ອີກ ຍັງໄປຕໍ່ອີກເນາະ. ໂອ້ ໂຕ ໝາກມ່ວງສໍເປັນລະບໍ່? ໝາກມ່ວງສໍນີ້ເນາະ ເປັນລະບໍ່? ຄັນເປັນລະກ້ອຍໃສ່ໝາກມ່ວງສໍນີ້ ບາ ພີ່ນ້ອງເອີຍ ກະປອມນີ້ສຸດຍອດເລີຍ ອາຫານບ້ານເຮົາພີ່ນ້ອງ ອາຫານອີສານບ້ານເຮົາເນາະ ອາຫານຄົນລາວອີສານນີ້ແຫຼະ ອາຫານອີສານກັບຄົນລາວເຮົາກໍຄ້າຍຄືກັນພີ່ນ້ອງເນາະ. ບາງຄົນກໍກິນແບບຄ້າຍໆກັນຫັ້ນແຫຼະ ກິນກະປອມມົດແດງເນາະພີ່ນ້ອງ ຫາທຳມະຊາດ ບໍ່ວ່າຊິເປັນຂອງປ່າຂອງດົງເນາະ ສັດສາວາສິ່ງກະ ພີ່ນ້ອງອີສານເຮົາກໍຄ້າຍໆຄືກັນຫັ້ນແຫຼະພີ່ນ້ອງເອີຍ ກັບຄົນລາວເຮົາ ກັບພີ່ນ້ອງທາງລາວເຮົາເນາະ. ກໍຊິປະມານນີ້ແຫຼະພີ່ນ້ອງເອີຍ. ໂອ້ ໄດ້ຫຍັງມານະ? ປາ ປາ. ໂອ້ ໄປເອົາໃນໃສຫະ? ໄປງົມນ້ຳເອົາ. ໂອ້ ອາວຸດລາວພີ່ນ້ອງ ລາວໄປຍິງເອົາ. ໂອ້ ໂຕຄັກແທ້ນີ້ ໂອ້ ເນາະ. ໂອ້ ໄດ້ປາ ປາພຽງນີ້ຮະ? ປາຫຍັງນີ້? ປາ ປາຫຍັງ? ນີ້ຄືປາອັນ ແມ່ນຫຍັງເກາະ ປາກິນຫຍ້າບໍ່? ບໍ່ແມ່ນ ບໍ່ແມ່ນເນາະ. ສະບາຍດີເດີນ້ອງນ້ຳເດີ. ອໍ ເປັນໃດ ກິນເຂົ້າກິນນ້ຳອີ່ມບໍ່? ໄປເຮືອນນ້ອງໄຊກິນນີ້. ອໍ ທາງລາວກໍໄປໄດ້ ໄປເຮືອນນ້ອງໄຊເຊົ້ານີ້ເນາະ. ໃຜມາຮັບເຈົ້າ? ມີພໍ່ໄປສົ່ງ. ພໍ່ໄປສົ່ງບໍ່? ໂດຍ ໂອ້ ໂດຍໆ ຂາມານີ້ມານຳໃຜຊະ? ເມືອ ຫຶ? ມານຳພໍ່ ພໍ່ໄປສົ່ງ. ອໍ ໂດຍໆ ເມືອນຳບ່າວຈັນ. ຕອນນີ້ກະເປັນເວລາຢູ່ 12 ໂມງ. ເຈົ້າກິນເຂົ້າທ່ຽງແລ້ວບໍ່ ເຈົ້າມານະ? ຍັງ. ຍັງບໍ່? ກິນຢູ່ເຮືອນເນາະ ບາດນີ້ເນາະ. ໂດຍ. ນີ້ແຫຼະ ກິນນຳພໍ່ນຳແມ່ເນາະ. ນີ້ພີ່ນ້ອງເອີຍ ກະລາວກຳລັງເຮັດຢູ່ເຮັດກິນຢູ່ ທາງພໍ່ລາວກໍເຮັດກິນຫຍັງຫັ້ນນະ? ຫຶ? ໄສ້ໝູ. ໂອ້ ໄສ້ໝູ ຊື້ໝູມາບໍ່? ແມ່ນ ຊື້ແຕ່ໄສ້ມັນ. ຊື້ແຕ່ໄສ້ມັນມາ. ແມ່ນ ມາອັນເຮັດສູ່ຊ້າງກິນເນາະ. ໂດຍ. ໂອ້ ສະບາຍດີເດີພໍ່ເດີ. ອໍ ເຈົ້າກຳລັງເຊັດ ເຊັດກິນຢູ່ໄດ໋ອັນນີ້. ຈ້ຳ ຈ້ຳເອົາ ຈ້ຳແຈ່ວເອົາບໍ່? ອໍ ເອົາ ຄືລາວຂົ້ວເຂົ້າຂົ້ວເຮັດໄດ້ໃດ? ລາວຂົ້ວເຂົ້າຂົ້ວ ລາວຊິແບບລ້າງບໍ່ ຫຼືວ່າໃດໆ? ຕອນເຊົ້າຄືວ່າຄຶ້ມເນາະ ຄືວ່າຝົນຊິຕົກແທ້ ເອົາວ່າບັດເວັນອັນ ຮອດທ່ຽງມາພັດວ່າແດດອີກບາດນີ້ພີ່ນ້ອງ. ໄຄແນ່ຢູ່ ມັນລົມເນາະ ນ້ອງນ້ຳເນາະ. ໂດຍ. ມັນລົມ ມັນເຢັນຢູ່ວ່າຊັ້ນຊະ. ທາງຊ່າງເຮົາກໍປຸກປັ້ງປຸກປັ້ງຢູ່ພີ່ນ້ອງເນາະ. ດຽວຈັກໜ່ອຍກໍຊິຂຶ້ນໄປເບິ່ງຂ້າງເທິງກ່ອນພີ່ນ້ອງເນາະ ວ່າເປັນຈັ່ງໃດບັນຍາກາດເຮົາ ເຮືອນຊານເພິ່ນເຮັດຮອດຂັ້ນໃດແລ້ວພີ່ນ້ອງເນາະ. ອ່ະ ພີ່ນ້ອງເອີຍ ບາດນີ້ຂຶ້ນມາຂ້າງເທິງກ່ອນ ເປັນຈັ່ງໃດເນາະ. ເຢັນແຮງພີ່ນ້ອງ ຂຶ້ນມາຂ້າງເທິງເນາະ ໂພດໂພ ເຢັນແລ້ວ ເຢັນແລ້ວ. ນີ້ແຫຼະພີ່ນ້ອງເອີຍ ບ່ອນທີ່ວ່າຍັງຂາດແປ້ນຂາດໄມ້ເນາະ. ນີ້ ຍັງເຫຼືອຂ້າງພີ້ ຍັງເຫຼືອຢູ່ຫົກແຜ່ນພີ່ນ້ອງເນາະ ປະມານນີ້. ແລ້ວຮຽບຮ້ອຍຂ້າງນີ້ພີ່ນ້ອງເນາະ ຂ້າງອັນ ຂ້າງໜ້າ ຂ້າງໜ້າຊິສັ້ນເນາະ ທາງຫຼັງນີ້ອາດຊິຍາວພີ່ນ້ອງເອີຍ ຍາວຢຽດເລີຍວ່າຊັ້ນຊະ. ມຸງແບບຍາວກໍດີໄປໜ້ອຍໜຶ່ງເນາະ. ທັງມຸງກະເບື້ອງ ຫຼືວ່າໄຕລອນນີ້ກໍຊິຢາກຊ້າໜ້ອຍໜຶ່ງເນາະ. ອັນນີ້ແບບນີ້ແບບຈວດຈາດບາດດຽວເລີຍພີ່ນ້ອງເອີຍ ແບບວ່າມຸງເປັນຍາວຢຽດເລີຍ ເຢັນເນາະ ເຢັນຫຼາຍໆ. ເອົາ ຄືຢາກບິນຫົວ ເອົ້າ ເປັນໄດອາຈານ? ມັນແນມຄັກເລີຍ ເລີຍເຮືອນ ຢ່າຍ່າງໝິ່ນເລີຍເດີອາຈານເດີ. ຢາກໃຫ້ລາວອັນໃສ່ຂອບຂ້າງ. ເອົາ ຂອບຂ້າງງາມເລີຍ ເຢັນ ເຢັນ ຂຶ້ນມາກໍຢາກຊິວິນໆ ອາຈານກໍໄດ້ ເປັນໄຂ້ກໍຫຼາຍມື້ແລ້ວ. ໂອ້ ບ່ອນ ມັນຄືອ່ອນແທ້ນີ້ ຕະຫຼົງແທ້ນີ້ເນາະ. ຕະປູສີ່ເນາະ ອັນແກັດໜຶ່ງພໍບໍ່? ໜຶ່ງ ເອົາຕະປູສີ່ຕົວຈ່ອຍເດີ ຕະປູສີ່ຕົວຈ່ອຍ. ຕະປູສີ່ຕົວຈ່ອຍກໍມີ ເປັນແບບໃດບາດ? ເບິ່ງໆ ມາ ເອົາແບບມາ ຊິມາຕອກແຜ່ນໂຊລາ. ນີ້ ນີ້ເຫັນບໍ່ ຕຸ້ຍ ເອົາໄປແບບໄປເລີຍ ຕະປູສີ່ຄືກັນ. ເອົາຕຸ້ຍແບບນີ້ບໍ່? ບໍ່ ເອົາຈ່ອຍລຸ້ນນີ້ ຈ່ອຍກວ່ານີ້ອີກ ມັນຈະແຕກເລີຍ ນີ້ຈ່ອຍ. ອໍ ຕະປູສີ່ຈ່ອຍບອກເພິ່ນເນາະ. ໂອເຄ ໂອເຄ ໄດ້ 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 ເກັບເງິນກ່ອນ ເອົາແບບຈ່ອຍເອົາເນາະ ຈ່ອຍ. ໂອ້ ດີແລ້ວ ມັນຈະບໍ່ແຕກ ແໜ້ນໜາດີ. ໂອ້ ແມ່ນເດ້ ເຮືອນນ້ອງໄຊຂຶ້ນໄປນີ້ຢາກສັ່ນເດ້ ເຮືອນນ້ອງໄຊ ເຮືອນນ້ອງນ້ຳນີ້ທຳມະດາ ທຳມະດາ ຍັງບໍ່ໄດ້ຂັດ ແປວ່າຍັງຕອກຍຶດຍັງບໍ່ຫຼາຍ ຖ້າຂັດເບິດນີ້ ໂອ້ ແໜ້ນຄັກປານຫຍັງ ແໜ້ນຄັກເລີຍ ແມ່ນແຫຼະ ເຮືອນແມ່ນ ແຕ່ໄມ້ມັນເປືອງ ແມ່ນໆໆໆ ແມ່ນ ໄມ້ເປືອງຄືລາວເວົ້າຫັ້ນແຫຼະ ເປືອງກໍຈະເປັນແລ້ວ ເຮົາຕ້ອງເອົາແໜ້ນໆດີໆເລີຍນະ ຂຶ້ນ ຂຶ້ນ ກໍຄືຂຶ້ນໄປນີ້ສູງເດ້ພີ່ນ້ອງເອີຍເນາະ ແນມລົງມາ ຄືເຮົາບໍ່ເຄີຍຂຶ້ນນີ້ຂາສັ່ນ ໂອ້ ມັກເຈົ້າເປັນມັກເປັນວິນນີ້ ແຮງກະເຕັກ ບໍ່ແນະນຳເລີຍ ບອກເລີຍ ຄືຂຶ້ນຍາມຮ້ອນໆ ແດດກໍ ໂອ້ ໄປ ເອົາກ່ອນ ດຽວ ຊື້ຕະປູຈອຍ ໄປຕອກໄມ້ປາສະຫຼາມ ບໍ່ໄດ້ເຮັດແຕ່ລະມື້ນະ ຕ່ຳລະ ບໍ່ໄດ້ອັນນັ້ນເນາະ ບໍ່ປານໃດເລີຍ ບໍ່ໄດ້ເຄິ່ງໜຶ່ງ ບໍ່ໄດ້ເຄິ່ງໜຶ່ງ ໄດ້ແຕ່ກິນ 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 ຂ້ອຍມາໃດຂ້ອຍເຫັນແຕ່ລາວນີ້ເຮັດ ເຫັນກິນຢູ່ກິນນະ ໂອ້ ນີ້ຊິເຮັດຈ້ຳເອົາຊື່ໆບໍ່ນີ້ ຈ້ຳເອົາ ຕຳ ຕຳ ມາແຕ່ຂຶ້ນເຮືອນນ້ອງໄຊ ຈະມາຕໍ່ຢູ່ພີ້ເລີຍພີ່ນ້ອງເນາະ ໃສ່ຫຼາຍເພາະ ໃສ່ຫຼາຍເນາະ ໃສ່ຄັກແທ້ນະຜູ້ ບໍ່ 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 ໂອ້ ເຫັນວ່າໃສ່ເນາະ ໃສ່ຄູ່ໂຄບລົງ ສະບາຍດີເດີພີ່ນ້ອງ ໂອ້ຍ ສະບາຍດີທັງພໍ່ຍາວ ແລະ ບ່າວໄລ ແລະ ອາຈານພ້ອມ ໂອ້ຍ ສະບາຍດີ ໂອ້ ຜັກຫຍັງຫັ້ນນະ ແນວຢູ່ແນວກິນມື້ນີ້ກໍ ນີ້ແຫຼະ ບໍ່ໄດ້ແມ່ນຜັກຊີເດ້ ຜັກຫຍັງ ຜັກອັນນີ້ກິນໃນຮ້ານເຈ້ອາລົມດີອອກຂົມໆ ຜັກ ໂອ້ ຜັກເຈາະເນາະ ແມ່ນບໍ່ ຜັກເຈາະ ບໍ່ແມ່ນຜັກຊີເດ້ ໂອ້ຍ ນີ້ຂ້ອຍ ມັນເບິ່ງ ຂ້ອຍຊິໄປດົມເບິ່ງເດີ ເປັນ ໂລຍໄອ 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 ຫຍັງ ໂລຍແອ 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 ຄືຫຍັງ ເຂົ້າຂົ້ວ ເຂົ້າຂົ້ວ ໂອ້ ເຂົ້ານີ້ຄືໂລຍແລ້ວເດ້ ແມ່ນໆ ບ້ານເຮົາເອີ້ນເຂົ້າໄໝ້ ເຂົ້າໄໝ້ ເຂົ້າໄໝ້ ເຂົ້າໄໝ້ບ້ານເຮົາ ບ້ານອ້າຍເອີ້ນເຂົ້າໄໝ້ ຢູ່ຝັ່ງໄທເອີ້ນເຂົ້າຂົ້ວ ແມ່ນ ຢູ່ໄອ້ບ້ານນ້ອງນ້ຳເອີ້ນໂດຍແອ ໂດຍແອ ໂດຍແອ ຕ້ຽວ ເອີ້ນຕ້ຽວວ່າຫຍັງ ຕ້ຽວ ໄປແມ່ເພິ່ນຢ່າມາຄົນ ຢ່າມາສໍ້ໝ່ອງເຮັດກິນ ອໍ ໂຕ ແດງໃຈວາຍບາດນີ້ເນາະ ໂອ້ ໂອ້ຍ ຕຳ ຕຳຕະກີ້ນີ້ຂ້ອຍເຄິ່ງໄດ້ກິນນະ ໂອ້ ໜ້ອຍ ເຂົ້າຂົ້ວ ເຄິ່ງມັນຫຍັງ ມັນນັ້ນນະບໍ່ ເປັນຕາເຜັດແທ້ເນາະ ແດງຈຶ່ງຄຶ່ງຢູ່ ບັກນາວຈົນສັ່ນວ່າຊັ້ນ ເປັນຕາແສບທ້ອງເຈົ້າໆແທ້ເນາະ ແສບໄສ້ເນາະ ບໍ່ ຍອມຮັບວ່າຄອບຄົວຂອງນ້ອງນ້ຳກິນເຜັດອີ່ຫຼີ ເຜັດອີ່ຫຼີ ເຜັດແຮງເນາະ ແມ່ນ ເຫັນລາວໃສ່ເຜັດແຕ່ລະເທື່ອ ອຶບ ອຶບ ໂອ້ ເບິດເລີຍ ກະເທີນແຫຼະເນາະ ຂະມັງແລ້ວລາວວ່າ ເຮັດເຜັດໆ ຈັ່ງຈ້ຳໜ້ອຍເນາະ ອ້າຍເນາະ ຄັນເຮັດບໍ່ເຜັດນີ້ ຄຸຍເອົາ ຄຸຍເອົາລະ ອ່ະ ໂອເຄເນາະພີ່ນ້ອງ ກໍຄືເຂົ້າມາຊຸດນີ້ກໍຊິປະມານນີ້ແຫຼະພີ່ນ້ອງ ເພາະວ່າໄມ້ຍັງບໍ່ທັນມາ ຫຼືວ່າທາງທີມງານກໍຍັງບໍ່ວ່າງເນາະພີ່ນ້ອງ ແລ້ວກໍຂາດຕະປູຢູ່ເນາະພີ່ນ້ອງ ຕະປູສີ່ຈອຍວ່າຊັ້ນຊະ ທາງອາຈານກຳລັງຊິໄປຊື້ເນາະພີ່ນ້ອງ ກໍນີ້ແຫຼະພີ່ນ້ອງເອີຍ ຮ່ວມໄມ້ຮ່ວມມື ຜູ້ລະເລັກຜູ້ລະໜ້ອຍເນາະ ຕື່ມກັນວ່າຊັ້ນຊະ ກໍຄືມົດ ຄືປວກຫັ້ນແຫຼະພີ່ນ້ອງ ພີ່ນ້ອງຊ່ອຍກັນຜູ້ລະເລັກຜູ້ລະໜ້ອຍ ດຽວກໍໄດ້ເປັນຮັງໃຫຍ່ສຳເລັດເປັນທີ່ຮຽບຮ້ອຍພີ່ນ້ອງເນາະ ກໍລໍ EP ຕໍ່ໄປພີ່ນ້ອງ ວ່າຊິເປັນຈັ່ງໃດ ກໍບ່າວນ້ອຍກັບທີມງານກໍຊິອັບເດດໄປເລື້ອຍໆ ເລື້ອຍໆ ພີ່ນ້ອງເນາະ ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ ສຳລັບ EP ນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.